ໃນວັນທີ 1 ເມສາ 2025 ຢູ່ສະໂມສອນບ້ານນາຫົວພູ ເມືອງປາກຊັນ ແຂວງບໍລິຄຳໄຊ, ທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ລົງຊຸກຍູ້ສົ່ງເສີມກຸ່ມຜະລິດກະສິກຳເປັນສິນຄ້າ ຫົກບ້ານເປົ້າໝາຍຂອງເມືອງປາກຊັນ ແຂວງບໍລິຄຳໄຊ, ໂດຍມີທີ່ປຶກສາຂອງສະພາການຄ້າ ແລະ ອຸດສາຫະກຳແຂວງ, ຕາງໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊັນ, ກຸ່ມຜະລິດກະສິກຳເປັນສິນຄ້າຫົກບ້ານເປົ້າໝາຍ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານນາຫົວພູເຂົ້າຮ່ວມ. ທັງນີ້ກໍເພື່ອເປັນການຍົກສູງສະມັດຕະພາບຂອງການຜະລິດເຂົ້ານາປີໃຫ້ມີຄຸນນະພາບ ແລະ ມີມາດຕະຖານ, ເພື່ອແນໃສ່ເຮັດໃຫ້ພໍ່ແມ່ປະຊາຊົນມີລາຍຮັບເຂົ້າໃນຄອບຄົວໃຫ້ຫຼາຍ ແລະ ກາຍເປັນສິນຄ້າ ພາຄອບຄົວຫຼຸດພົ້ນອອກຈາກຄວາມທຸກຍາກໄປເທື່ອລະກ້າວ. ສຳລັບແນວພັນເຂົ້າທີ່ທາງສະພາການຄ້າ ແລະ ອຸດສາຫະກຳແຂວງນຳມາມອບໃຫ້ປະຊາຊົນປູກໃນຄັ້ງນີ້, ເຊິ່ງແມ່ນແນວພັນທີ່ມີຄຸນນະພາບ, ມີມາດຕະຖານ, ຖ້າຜະລິດຖືກກັບເຕັກນິກວິຊາການການປູກເຂົ້າ ແມ່ນຈະໄດ້ຮັບຜົນດີ, ສາມາດສົ່ງອອກຂາຍໄດ້, ໂດຍມີບໍລິສັດມາຮັບເກັບຊື້ໂດຍກົງໃຫ້ກັບພໍ່ແມ່ປະຊາຊົນ, ເຊິ່ງແມ່ນສະພາການຄ້າ ແລະ ອຸດສາຫະກຳແຂວງເປັນຜູ້ສະໜອງແນວພັນ, ປຸ໋ຍ ແລະ ສະໜອງທຶນໃຫ້ກັບປະຊາຊົນ ແລະ ຮັບເກັບຊື້ຜົນຜະລິດໃຫ້ນຳອີກ. ພ້ອມກັນນີ້ຍັງໄດ້ສ້າງເປັນກຸ່ມຕົວແບບຂອງເມືອງປາກຊັນໃນການປູກເຂົ້າເປັນສິນຄ້າ ສຳລັບກຸ່ມເປົ້າໝາຍຫົກບ້ານທີ່ເຮັດນາທົດລອງຂອງສະພາການຄ້າ ແລະ ອຸດສາຫະກຳແຂວງ ເພື່ອຮ່ວມສົ່ງເສີມການປູກເຂົ້າເປັນສິນຄ້າໃນລະດູການນາປີ 2025 ນີ້ ປະກອບມີ ບ້ານບົວແວງຄຳ, ບ້ານໂພນສະອາດ, ບ້ານໂພນໂຮມ, ບ້ານນາຫົວພູ, ບ້ານນາສົມມໍ ແລະ ບ້ານນາສະຫວັນ ລວມທັງໝົດ 153 ຄອບຄົວ ໃນເນື້ອທີ່ 445 ກວ່າເຮັກຕາ. ເຊິ່ງແນວພັນເຂົ້າດັ່ງກ່າວ ປະກອບດ້ວຍແນວພັນເຂົ້າເຊບັ້ງໄຟ ແລະ ຫອມທ່າດອກຄຳ ເປັນປະເພດເຂົ້າເຈົ້າ ລວມທັງໝົດ 4.53 ໂຕນ ແລະ ປຸ໋ຍ 67 ໂຕນ ໃຊ້ໃນລະດູການຜະລິດເຂົ້ານາປີ. ພ້ອມກັນນີ້ຍັງໄດ້ມອບຮັບປຸ໋ຍ ແລະ ແນວພັນເຂົ້າ ເພື່ອຮ່ວມມືສົ່ງເສີມການປູກເຂົ້າເປັນສິນຄ້າໃນລະດູການນາປີ 2025 ໂດຍແມ່ນສະພາການຄ້າ ແລະ ອຸດສາຫະກຳແຂວງ ກັບກຸ່ມຜະລິດກະສິກຳເປັນສິນຄ້າຫົກບ້ານເປົ້າໝາຍຂອງເມືອງປາກຊັນ ແຂວງບໍລິຄຳໄຊ.